ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ ຂ້ອຍກໍຊິມາເຮັດອາຫານການກິນ ຫຼືວ່າໜຶ້ງເຂົ້າໜຶ້ງນ້ຳໃຫ້ຄອບຄົວຂອງພວກເຮົາໄດ້ກິນເນາະ ແທນເມຍເນາະ ໃຫ້ເມຍເປັນມືກ້ອງ ເພາະວ່າປົກກະຕິນີ້ເພິ່ນເຮັດ ກໍເລີຍບາງມື້ບາງວັນຂ້ອຍເຮັດໃຫ້ເພິ່ນໄດ້ກິນອີກ. ອີກຢ່າງກໍມື້ນີ້ເຮົາມີອາຫານດີເນາະ ເຮົາໄດ້ຊີ້ນໄກ່ເນາະ ກໍເລີຍຂ້ອຍອາໄສເຮັດຊະເນາະ. ເອົາ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມໃນຄລິບນີ້ແຫຼະ. ສອງຈອກເຄິ່ງ ສຳລັບຕອນແລງ ສອງຈອກເຄິ່ງພໍດີເຮົາກິນ. ລ້າງເຂົ້າກ່ອນ ຢ້ານວ່າມີອັນນັ້ນ ທາດເຄມີເຂົາເຈົ້າໃສ່ໄວ້ ປ້ອງກັນມອດນັ້ນແຫຼະ. ອັນນີ້ແຫຼະ ໄກ່ທີ່ພໍ່ຫຼົກຂົນຮຽບຮ້ອຍ ແລ້ວກໍຊິຕັດເປັນຕອນ. ໂຕເຮົາຕັດແລ້ວນີ້ ເຮົາຍັດໃສ່ໝໍ້ເລີຍ. ນີ້ຊີ້ນທີ່ເຮົາຊອຍໄວ້ ຫຼືວ່າຕັບໄຕໄສ້ພຸງຢູ່ນີ້ເນາະ ເຮົາຊິເຮັດກ້ອຍໂຕນີ້ ເຮັດກ້ອຍເອົາ ເຄິ່ງໜຶ່ງເຮົາຕົ້ມ. ເຂົ້າທີ່ເຮົາຕົ້ມ ຫຼືວ່າເຮົາຫຸງກໍສຸກແລ້ວ ປົງອອກ ອັນນີ້ແຫຼະ ປະໄວ້ ແຕ່ຊິຂົ້ວຊີ້ນອັນນີ້ກ່ອນ ຊີ້ນທີ່ເຮົາຈະເຮັດລາບ ຂົ້ວ ແລ້ວກໍຫຼັງຈາກນັ້ນຈຶ່ງຕົ້ມ. ຂົ້ວຊີ້ນໃຫ້ມັນສຸກ. ນ້ຳຟົດແລ້ວ ເຮົາຈະເອົາຊີ້ນໄກ່ລົງເລີຍ. ໝາກເຜັດເຮົາໃສ່ສ່ຳນີ້ແຫຼະ ບໍ່ຕ້ອງໃສ່ຫຼາຍ ໃສ່ຕົ້ມ ໃສ່ໃບມະຂາມອີກ. ໃສ່ປາແດກອີກ ສ່ຳນີ້ແຫຼະ ຢ້ານວ່າມັນເຄັມ. ສຸດທ້າຍນີ້ເຮົາໃສ່ຫອມບົວ ໃສ່ຫອມບົວແລ້ວກະຕົ້ມປະມານ 2 ນາທີ ອອກເລີຍ. ໂອ້ ຕົ້ມໄກ່ໃສ່ໃບມະຂາມ. ອອກ ປຸງເຮົາກຽມໄວ້ຮຽບຮ້ອຍນະ ສຳລັບກ້ອຍຂອງເຮົາ ໄດ້ໃສ່ນ້ຳປາ ຫຼືວ່າປາແດກເນາະ. ໃສ່ປາແດກລົງກ່ອນ ໃສ່ນ້ຳປາອີກ ເກືອແປ້ງນົວແມ່ນເຮົາໃສ່ຕອນເຮົາຂົ້ວເມື່ອກີ້ແລ້ວ. ລອງຊີມກ່ອນວ່າມັນພໍດີບໍ່. ໃສ່ຂ່າ ເຂົ້າຂົ້ວ ເຫັດຜົງ ເຫັດດິບ ສ່ຳຊິເຜັດແຫຼະ. ອັນນີ້ອີກລູກໂດດ ປະໄວ້. ຕົ້ມໄກ່ ໃສ່ໃບມະຂາມ. ອັນນີ້ເລືອດ. ອີດອກໄວ້. ໃສ່ນ້ຳອີກ ເພາະວ່າຕອນອັນນີ້ແມ່ຍັງຊິແບ່ງໃຫ້ພີ່ນ້ອງອີກ. ແມ່ແບ່ງໃຫ້ພີ່ນ້ອງເລີຍ. ຮຽບຮ້ອຍ ເຮົາຈັດພາເຂົ້າຕອນແລງວັນນີ້ ຕົ້ມໄກ່ ແລ້ວກະກ້ອຍໄກ່ ໝາກແຕງ ນີ້ ມະລະ. ອັນນີ້ຂອງກິນຕອນທ່ຽງ ຕົ້ມຍອດໝາກອຶ ແລ້ວກະໃສ່ປາແຫ້ງ ກິນກັບເຂົ້າຈ້າວ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພານຳກັນ ແລະ ຊິລົງມືກິນເຂົ້າ. ເອົາ ມາ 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 ມາກິນເຂົ້າແລງນຳກັນ. ແມ່ນີ້ບໍ່ມັກກິນເຂົ້າຈ້າວ ແມ່ກິນເຂົ້າໜຽວຕອນເຊົ້າ ກະເຕີຍເພິ່ນອຸ່ນໃຫ້ແລ້ວ. ເຂົ້າຈ້າວແຊບ ແຕ່ວ່າເພິ່ນບໍ່ມັກ. ຊາດເດີ ຈ້າບໍ່? ຈ້າ ຈ້າ. ນີ້ເປັນໄງເດີຈ້າ ເປັນຢຳລະເອງ. ນີ້ເປັນຢຳມາບັງຈ້າ ມາບັງຈຸເອ. ຂົມຄັກຂົມແນ່ ກິນ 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 ກິນໃຫ້ອີ່ມໃຫ້ແຊບ. ບາງຄັ້ງບາງຄາວເຮົາໄດ້ກິນອາຫານດີໆ. ກ້ອຍນີ້ຂາດໄວ ຕົວບໍ່ຂາດນີ້ ຂອງກິນຕອນທ່ຽງບໍ່ຂາດ. ຕົ້ມກໍຍັງຢູ່ ຕອນຍັງຫຼາຍ.